ນີ້ ປະມານນີ້. ສະບາຍດີ ທີ່ນີ້ປາກເຊ ອອຍມີສິນຄ້າມາແນະນຳອີກແລ້ວ. ໂຕນີ້ຈະເປັນສີໂສບ ກິ່ນຊອດໝາລ່າ ຊຶ່ງອອຍກໍຍັງບໍ່ເຄີຍເຫັນໃນລາວ ຫຼືວ່າໃນປາກເຊເນາະ. ໂຕນີ້ເປັນແບບໃໝ່ເລີຍ ຂ້ອຍກໍບໍ່ຄິດວ່າມັນເປັນລິບສະຕິກເນາະ ຄືວ່າແມ່ບອກໃຫ້ໄປຊື້ຊອດມາ ກໍເລີຍໄປຈັບໂຕນີ້ມາ ສຸດທ້າຍວ່າເປັນລິບສະຕິກເນາະ ແມ່ຮ້າຍຫົວຊ້ຳ. ແພັກເກັດເພິ່ນກໍຖືວ່າສຸດຍອດເລີຍ ນີ້ ເຫັນບໍ່ທຸກຄົນ? ມາລອງເບິ່ງນຳກັນເດີ ເນື້ອຜິວມັນນຽນແຮງເນາະທຸກຄົນ ນີ້ເບິ່ງໄດ້ ນີ້ ດຽວມາເຊັກໃຫ້ເບິ່ງເນາະ ປະມານນີ້. ວ້າວ ສີສວຍມາກທຸກຄົນ ນີ້ ມີກິ່ນແບບລັກສະນະແບບໝາລ່າ ຫຼືວ່າບ້ານເຮົາກໍປີ້ງຈີນ. ນີ້ເທັກເຈີຜິວສຳຜັດມັນນີ້ນຽນນຸ້ມ ແບບຢູ່ບົນສະຫວັນເລີຍ. ມາ ດຽວເຮົາຈະມາລອງນຳກັນ. ລົດຊາດນີ້ຫອມເນາະ ຄັນເປັນຂອງກິນນີ້ອອຍກິນເລີຍໄດ໋ນີ້. ຜິວສຳຜັດຄືນຸ້ມ ນຸ້ມແຮງ ເວລາເຮົາສຳຜັດນີ້ ລິມຝີປາກນີ້ມື່ນ ຮູ້ສຶກແບບຈິດໆໜ້ອຍໜຶ່ງ ໂອ້ ແບບຮ້ອນແຮງຂະໜາດ ຮ້ອນແຮງ ເວລາເຮົາໄປເວົ້ານຳຜູ້ສາວນີ້ ອູ້ຍ ເປະເວີ ໂຕນີ້ເປະເວີເລີຍ. ເຊິ່ງອອຍກະຄົນບໍ່ມັກໃສ່ລິບປານໃດ ແຕ່ວ່າມາເຈີໂຕນີ້ນີ້ ໄປໃສ່ເລີຍ ເຜັດແນ່ນອນ ເຜັດເກັກນ້ອຍເນາະ ກະທັນຮັດເນາະ. ໃຜສົນໃຈ ຄອມເມັນໃຕ້ຄອມເມັນເລີຍ ດຽວອອຍຈະໄປນຳມາໃຫ້ ອອຍສັນຍາວ່າໄປນຳມາໃຫ້ແນ່ນອນ ທຸກຄົນຕ້ອງລອງເນາະ. ໂຕນີ້ເປັນຕົວໃໝ່ ແລະ ຕົວແລກທີ່ອອຍຖື ຕົວແລກຂອງປະເທດລາວເລີຍເນາະ. ສຳລັບຄລິບນີ້ ກ່າວຄຳວ່າ ສະບາຍດີ.